ເນາະ ພີ່ນ້ອງເອີຍ. ຄືວ່າອັນນີ້ເຮົາຊິເຮັດເປັນ MP ທີ 2 ພີ່ນ້ອງ ທີ່ວ່າເຮົາມາ ຄືວ່າຍ່າງເຂົ້າມາປ່າທີ່ລະ ຄືວ່າເຫັນເນາະ ຄືວ່າບັນຍາກາດດີເວີຍພີ່ນ້ອງເອີຍ. ທີ່ຈະພາຖ່າຍ ຄືວ່າເປັນປ່າເດ້ນີ້ພີ່ນ້ອງ ເຂົາເຈົ້າຈະມາຍ່າງຫຼິ້ນຍ່າງທ່ຽວຫຼິ້ນເດ້ນີ້ ບ່ອນອອກກຳລັງກາຍວ່າຊັ້ນຊະພີ່ນ້ອງ ຊິແມ່ນບໍ່? ນີ້ ຄົນຣັດເຊຍເພິ່ນລະຈະເປັນແນວນີ້ພີ່ນ້ອງເອີຍ. ນີ້ເຮົາກ່ອນຊິເຂົ້າໄປ ເຮົາກະຊິອ່ານປ້າຍນີ້ກ່ອນ ຂໍ້ຫ້າມຂອງເພິ່ນພີ່ນ້ອງເອີຍ. ໜຶ່ງລະຈະແມ່ນດັງໄຟນີ້ພີ່ນ້ອງ ຫ້າມດັງໄຟ ຫ້າມໃຊ້ຊ້ວນຂຸດດິນ ຫ້າມໃຊ້ປືນລ່າສັດພີ່ນ້ອງເອີຍ. ນີ້ ຫ້າມເບຍ ຫ້າມເບຍ ຫ້າມຂີ່ລົດຢູ່ນີ້ພີ່ນ້ອງເອີຍ. ຄືວ່າຕ້ອງແມ່ນສະເພາະທີ່ແບບມາຍ່າງຫຼິ້ນພີ່ນ້ອງເອີຍ ຂີ່. ເອົາ ມື້ນີ້ຖືວ່າຢູ່ປ່າພີ່ນ້ອງ ເຮົາຊິພາເຂົ້າເບິ່ງປ່າລະດູກຳລັງຊິໝົດໜາວພີ່ນ້ອງ. ນີ້ຕົ້ນໄມ້ກຳລັງຊິອອກງ່າອອກໃບພີ່ນ້ອງ. ນີ້ຖືວ່າຢູ່ບ້ານເພິ່ນເດີ EP ທີ 2 ທີ່ເຮົາມາຖ່າຍນ້ຳມັນໃຫ້ພີ່ນ້ອງເບິ່ງລະ ມື້ນີ້ຊິເລີຍເຂົ້າປ່າເລີຍ ເພາະວ່າໄດ້ຍິນສຽງນົກສຽງໜູຮ້ອງຈັດໆແຈັດໆ ພີ່ນ້ອງເອີຍ. ເບິ່ງເດີ ບ້ານເພິ່ນຊິເປັນຈັ່ງໃດພີ່ນ້ອງເອີຍ. ຄົນຣັດເຊຍ ຖືວ່າເປັນບ່ອນຍ່າງຫຼິ້ນໄດ໋ນີ້ພີ່ນ້ອງເອີຍ ຍ່າງຫຼິ້ນຂີ່ລົດຖີບພີ່ນ້ອງ. ເບິ່ງເຮົາຊິເຫັນສັດບໍ່ພີ່ນ້ອງ ຄືວ່າມີຮູບຕົວກວາງນີ້ ເຫັນກວາງບໍ່ນີ້? ຄືວ່າເປັນປ່າໃຫຍ່ເດີພີ່ນ້ອງເດີ ອຸດົມສົມບູນຂະໜາດໃດພີ່ນ້ອງ ປ່າໄມ້ບ້ານເພິ່ນນະ. ສຽງນົກສຽງໜູນີ້ຮ້ອງແຊວໆ ພີ່ນ້ອງເອີຍ. ມີຢູ່ປະເທດໃດແດ່ພີ່ນ້ອງແບບນີ້ນະ ເປັນປ່າໄມ້ທີ່ແບບສົດຊື່ນຂະໜາດພີ່ນ້ອງ ແນວນີ້ນະ. ໂອ້ຍ ກະຮອກພີ່ນ້ອງ ສອງໂຕນີ້ໄລ່ກັນຢູ່. ມາຂີ້ແດ່ ມາຂີ້ແດ່. ກະຮອກນະພີ່ນ້ອງ. ເດໆໆ ມານີ້ ອັນນີ້ ຄ່ຳລະ ຄິດວ່າບໍ່ເຫັນພີ່ນ້ອງ ເຫັນຢູ່ໄດ໋ນີ້ນະ. ນີ້ ອຸດົມສົມບູນເດີ ບ້ານເພິ່ນພີ່ນ້ອງເອີຍ. ແນວນີ້ ນີ້ ປາດໂທ້. ອ້າວ ຄິດວ່າຊິຢ້ານ ເຮົາບໍ່ຢ້ານເດີເຈົ້າ. ຊິມາຫາສ່ຳນັ້ນນີ້ນະ. ຊິມາຫາສ່ຳນັ້ນພີ່ນ້ອງນີ້. ໂອ້ຍ ຮູ້ຄວາມແທ້ເດ. ກະຮອກດອນຂາວອຶດຕ້ວຍຢູ່. ໂອ້ຍ ບໍ່ມີຂະໜົມໃຫ້ເນາະ ມີຂະໜົມໃຫ້ແດ່ ໄປໃສລະ? ໂອ້ ຄັກໆ ພີ່ນ້ອງເອີຍ. ນີ້ ເບິ່ງເພິ່ນກັດກິນຫຍັງນີ້. ປ່າໄມ້ກໍຊິແບບເປັນປ່າໄມ້ແປກພີ່ນ້ອງ ຕົ້ນໄມ້ແປກໄມ້ສົດນີ້ຫວາ ແມ່ນບໍ່? ຄືວ່າຊື່ງາມຂະໜາດພີ່ນ້ອງເອີຍ. ນີ້ ຄົນບ້ານເພິ່ນສ່ວນຫຼາຍຈະຮັກສາສຸຂະພາບເດີພີ່ນ້ອງເອີຍ ຈະແລ່ນອອກກຳລັງກາຍຜູ້ເຖົ້າ. ເບິ່ງເພິ່ນລ້ຽງໝາ. ອັນນ້ອຍໆນັ້ນຕຸ້ຍຂະໜາດ. ຄົນຣັດເຊຍຮັກໝາຂະໜາດໃດພີ່ນ້ອງເອີຍ. ຢ່າເຜີໄປຕີໄປຫຍັງຂອງເພິ່ນເດີ ຄັນໄດ້ເຂົ້າມາປະເທດຣັດເຊຍພີ່ນ້ອງເອີຍ. ເຈົ້າຮັກຂະໜາດໃດໝາ. ຟັງແມ່ສຽງນົກພີ່ນ້ອງເອີຍ ແຊວໆຂະໜາດນີ້. ເບິ່ງປ່າໄມ້ພີ່ນ້ອງ ຈັກໜ້ອຍນີ້ອອກຫຍ້າອອກຫຍັງພຸ້ນລະໄດ໋ນີ້ພີ່ນ້ອງ. ໜ້າຈະມີເຫັດມີຫຍັງໃນນີ້. ເຢັນຊອຍໆຂະໜາດພີ່ນ້ອງເອີຍ. ເບິ່ງເຮົາຊິເຫັນສັດບໍ່ມື້ນີ້ ຊິເລາະເບິ່ງສັດ ເບິ່ງໂຕກະຮອກພີ່ນ້ອງ. ຄັກເນາະ. ບ້ານເຮົາຊິມີບໍ່ແນວນີ້ນະພີ່ນ້ອງເອີຍ? ອະນຸລັກໄວ້ຊ່ອຍກັນເດີແນວນີ້. ປ່າໄມ້ນະ ດົງບັກກວ້າງໆເລີຍໄດ໋ນີ້ພີ່ນ້ອງເອີຍ. ເດືອນ 4 ເດີພີ່ນ້ອງ ສະພາບອາກາດກະຊິເປັນປະມານນີ້ເດີ. ນີ້ ອັນນີ້ແມ່ນຫຍັງອີກ? ອັນນີ້ເຮັດໃໝ່ບໍ່ນີ້? ອໍ ຄົນມາຢູ່ປ່າພີ້ໝົດພີ່ນ້ອງເອີຍ. ຍ່າງຫຼິ້ນໃນປ່າພີ່ນ້ອງ ຈັກບຶດເດີ ເຮົາຊິຖ່າຍໃຫ້ເບິ່ງ ປ່າບ້ານເພິ່ນເດືອນ 4 ພີ່ນ້ອງ ຢູ່ເດືອນ 4 ເດີ. ເພິ່ນກຳລັງສ້າງ ຊິມບາ. ໂອ້ ເອົ້າ ມັນຈະເປັນແບບສວນສັດວ່າຢູ່ໃນນີ້ເນາະ. ຍ່າງເຂົ້າໄປເບິ່ງບໍ່ ເພິ່ນກຳລັງສ້າງເດ້ນີ້. ມີໂຕກວາງວ່າພີ່ນ້ອງ ແມ່ນບໍ່? ເບິ່ງ ຊິພາເຂົ້າໄປເດີ ຍ່າງເບິ່ງພີ່ນ້ອງ. ປ້າ ຫອມໄມ້ແປກຂະໜາດ. ປ້າ ເຂົາເຈົ້າເອົາແປ້ນມາປູເລີຍພີ່ນ້ອງເອີຍ ແປ້ນໄມ້ມາປູເລີຍ. ໜ້າຈະເປັນເພິ່ນເອົາກວາງເອົາຫຍັງມາໄວ້ນີ້ບໍ່ຈັກພີ່ນ້ອງ ເຂົາຈະອະນຸລັກຢູ່ນີ້. ຟັງສຽງນົກ ສຽງນົກ ສຽງໜູ. ດິນຍັງປຽກຢູ່ເດີພີ່ນ້ອງນີ້ ຫົນທາງທີ່ເພິ່ນເອົາຫຍັງ ໜ້າຈະເອົາເຟືອງເອົາຫຍັງມາໃຫ້ສັດກິນບໍ່ຈັກພີ່ນ້ອງ. ເຮີ້ຍ привет. ນ້ອຍແລ່ນ. ປ້າ ປ່າໄມ້ຖືວ່າຄັກເດີພີ່ນ້ອງເອີຍ. ໂອ້ ຄັນເພິ່ນເຮັດແນວນີ້ແມ່ນຊື້ປີ້ເຂົ້າບໍ່ຈັກນີ້ພີ່ນ້ອງ. ຊິລາຄາເທົ່າໃດເນາະ? ໄປເບິ່ງກັນເດີພີ່ນ້ອງ ມັນຊິເໝາະສົມເຂົ້າໄປເບິ່ງບໍ່ ວ່າຊິເປັນຈັ່ງໃດ. ໂອ້ ໄດ້ຊື້ປີ້ແທ້ພີ່ນ້ອງເອີຍ ໜ້າຈະໄດ້ຊື້ປີ້. ເຮົາຊິເບິ່ງກ່ອນເດີວ່າມັນລາຄາເທົ່າໃດພີ່ນ້ອງ. ຄັນເປັນຕາເຂົ້າກໍຈັ່ງຊິເຂົ້າເດີ ເພາະວ່າຊ່ວງນີ້ກໍເງິນຄຳບໍ່ມີເດ້ພີ່ນ້ອງເອີຍ ເງິນຄຳເຫຼືອໜ້ອຍເດ້. ເບິ່ງຊິລາຄາເທົ່າໃດ. ຄັນເຮົາເປັນຕາເຂົ້າແລ້ວເຮົາຊິເຂົ້າເດີພີ່ນ້ອງ ຄັນແພງກໍບໍ່ເຂົ້າໄປເດ້. ປ້າ ເປັນຕຸກກະຕາຄັກຂະໜາດພີ່ນ້ອງ. ດຽວຊິຖາມເພິ່ນກ່ອນວ່າລາຄາເທົ່າໃດ. Для взрослого билет у нас 1000 рублей стоит. На территории кролики, козы, ламы, альпаки, шотландские бычки, европейские лани. ຖືກ 300 ພີ່ນ້ອງ. Зоопарк, да. ລາຄາ 300 ລາຄາຊິເຂົ້າຊົມແມ່ນລາຄາ 300 ຣູເບິນພີ່ນ້ອງ ປະມານ 75,000 ກີບ. Билет на весь день, до 9 вечера можете заходить, выходить с территории, кофе, чай, печенье входит в стоимость билета. Пакетик нужен, да? Билет у вас. Здравствуйте. Это сколько билет купить? Для взрослого билет 1000 рублей стоит. 1000. Да, вот здесь вот есть прайс, список льгот, можете ознакомиться. На территории есть чайная зона, она входит... ເຂົ້າໄປບໍ່ໄດ້ ແພງຂະໜາດພີ່ນ້ອງ ຖືວ່າເປັນພັນ 1,000 ພີ່ນ້ອງ ສຳລັບຜູ້ໃຫຍ່ ຜູ້ໃຫຍ່ລະແມ່ນ 1,000 1,000 ຣູເບິນ ຖືວ່າຕ້ອງໄດ້ເສຍເງິນປະມານ 250,000 ພີ່ນ້ອງ ຈັ່ງຊິໄດ້ເຂົ້າໄປໃນ. ຖືວ່າມື້ນີ້ງົບບໍ່ເຖິງພີ່ນ້ອງ ມື້ໜ້າເດີ ຖືວ່າເຮົາຊິກຽມເງິນມື້ໜ້າ ແລ້ວຖ້າມັນເປັນຕາເຂົ້າໄປຖ່າຍ ເຮົາຊິໄປຖ່າຍໃຫ້ເບິ່ງ. ອັນນີ້ຖືວ່າເຮົາຢູ່ເຄົາເຕີບ່ອນທີ່ເພິ່ນຂາຍປີ້ພີ່ນ້ອງ ຖືວ່າເຮົາເຂົ້າໄປບໍ່ໄດ້ ແລ້ວກະຊິຖອຍອອກໄປ ແລ້ວກະຊິມື້ໜ້າມາໃໝ່ພີ່ນ້ອງເອີຍ. ສຳລັບມື້ນີ້ ຖືວ່າງາມເດ້ພີ່ນ້ອງ ຄັກຢູ່. Кормить можно всех животных. Люди катаются, стоим, ждём, сейчас вон Вика идут. ຖືວ່າແພງພີ່ນ້ອງເອີຍເນາະ ພີ່ນ້ອງ ຖືວ່າເຮົາຊິບໍ່ໄດ້ເຂົ້າໄປເດີພີ່ນ້ອງເອີຍ ເຮົາຊິອອກເມືອ ຖືວ່າເງິນບໍ່ປານໃດພີ່ນ້ອງ ຊ່ວງນີ້ນະ ເວົ້າຄວາມຈິງໆເລີຍ ເງິນບໍ່ປານໃດ. ຖືວ່າໜ້າຈະມີໂຕສັດພີ່ນ້ອງຢູ່ໃນ ເພາະວ່າເຂົາເຈົ້າລ້ອມມຸງເອົາໄວ້ຊິ ແຕ່ຄົນຫຼາຍຂະໜາດພີ່ນ້ອງ ຄົນຫຼາຍອີ່ຫຼີ ຄົນມາບໍ່ຂາດເລີຍພີ່ນ້ອງເອີຍ. 1,000 ຣູເບິນພີ່ນ້ອງ ສຳລັບຜູ້ໃຫຍ່ ແລ້ວກະມີນ້ຳຊາ ຫຼືວ່າເຂົ້າໜົມອີກ 200 ໜ້າຈະເປັນ 1,200 ພີ່ນ້ອງ. ເຮົາຄິດວ່າ 300 ບໍ່ແມ່ນພີ່ນ້ອງເອີຍ 300 ແລ້ວແມ່ນຄົນທີ່ເປັນເດັກນ້ອຍຫັ້ນພີ່ນ້ອງເອີຍ. ຖ້າເຈົ້າຢາກເຂົ້າໄປເປັນເດັກນ້ອຍຈະໄດ້ພີ່ນ້ອງເອີຍ ຫຼືວ່າເປັນຜູ້ໃຫຍ່ລະ ຄືອາຍຸທີ່ແບບ 18 ປີຫາ 20 ຂຶ້ນໄປພຸ້ນລະພີ່ນ້ອງ ຈະຖືກຢູ່ 1000 ຣູເບິນເດີພີ່ນ້ອງເຂົ້າໄປ. ຫຼືວ່າໄວ້ມື້ໜ້າພີ່ນ້ອງ ມື້ນີ້ບໍ່ພ້ອມ ມີແຕ່ຊິຖ່າຍທຳມະຊາດໃຫ້ເບິ່ງພີ່ນ້ອງເອີຍ. ແຕ່ກໍໂຊກດີທີ່ໄດ້ມາເຫັນ ເພື່ອວ່າມື້ໜ້າເຮົາອາດຈະໄດ້ເຂົ້າໄປພີ່ນ້ອງເອີຍ. ຄັນເຮົາໄປຜູ້ດຽວກໍຊິບໍ່ມ່ວນດອກພີ່ນ້ອງ ຜູ້ດຽວນະ ມື້ໜ້າຕ້ອງໄດ້ຊອກໝູ່ກ່ອນ. ຖືວ່າໄວ້ມື້ໜ້າເດີພີ່ນ້ອງເອີຍ ຖືວ່າມື້ນີ້ເຮົາບໍ່ພ້ອມພີ່ນ້ອງເອີຍ ຖືວ່າໄດ້ແຕ່ມາຖ່າຍໃຫ້ເຫັນເບິ່ງຊື່ໆ. ສຳລັບຍ່າງເຂົ້າມາປ່າ ຄືວ່າແບບມັນຊອຍໆດີຫັ້ນນະພີ່ນ້ອງ ມີສຽງນົກສຽງຫຍັງ ກະຄັກໄດ໋ພີ່ນ້ອງ. ປ່າໄມ້ບ້ານເພິ່ນໃຫຍ່ ແລ້ວເພິ່ນກໍອະນຸລັກພີ່ນ້ອງ ແບບວ່າມັນມີສັດມີຫຍັງຫັ້ນນະ ເຂົາເຈົ້າຈະບໍ່ທຳລາຍມັນພີ່ນ້ອງ ຈະປະໃຫ້ມັນຢູ່ໄປຕາມທຳມະຊາດເລີຍ. ຖືວ່າຊິຍ່າງພີ່ນ້ອງ ຍ່າງຫຼິ້ນເລີຍ ອອກກຳລັງກາຍໜ້ອຍໜຶ່ງ ແລ້ວກໍເມືອພີ່ນ້ອງ ເພາະວ່າຕາເວັນຕົກດິນ. ຖືວ່າຄົນຣັດເຊຍມາຍ່າງຫຼິ້ນມັກແນວນີ້ເນາະພີ່ນ້ອງເນາະ ເພາະວ່າເປັນລະດູທີ່ແບບມັນສົດຊື່ນຫັ້ນແຫຼະພີ່ນ້ອງ ມັນບໍ່ໜາວປານໃດພີ່ນ້ອງ ກະເຢັນໆຢູ່ທຳມະດາ ຊິສ່ຳລະດູໜາວບ້ານເຮົາຫັ້ນນະພີ່ນ້ອງ 3 ອົງສາ. ຖືວ່າຄົນບ້ານເພິ່ນກະຊິປະມານນີ້ພີ່ນ້ອງເອີຍ ຊີວິດຕ່າງແດນ. ສ່ວນຫຼາຍມາຄົນດຽວມັນບໍ່ຢາກຄັກນະພີ່ນ້ອງເອີຍ ຕ້ອງມີໝູ່ໂອ້ລົມຄຸຍ ຫຼືວ່າເວົ້າກັນໄປພີ່ນ້ອງເອີຍ ກະຊິມີສີສັນໜ້ອຍໜຶ່ງ. ເນື້ອທີ່ປ່າ ເນື້ອທີ່ປ່າບ້ານເພິ່ນພີ່ນ້ອງເອີຍ ຫິມະຍັງຂາວຢູ່ ບໍ່ໄປເລີຍພີ່ນ້ອງ ມັນຊິປຽກນະພີ່ນ້ອງ ມັນປຽກມັນເປື້ອນ ເພາະວ່າອັນນີ້ເພິ່ນບໍ່ໄດ້ເທຊີມັງພີ່ນ້ອງ ອັນນີ້ສຳລັບຍ່າງຫຼິ້ນອີກອັນໜຶ່ງພີ່ນ້ອງ ອັນນີ້ນະ ຖືວ່າບໍ່ມີຊີມັງ ອັນນີ້ຈະເຂົ້າໄປຫາໃນປ່າເລິກເລີຍພີ່ນ້ອງ ອັນນີ້ນະ ແບບຜູ້ໃດມັກທີ່ເດີນປ່າເດີນເຂົາພີ່ນ້ອງເອີຍ ຕັ້ງແຄມຕັ້ງຫຍັງກະຊິແບບນີ້ລະ ເຂົ້າໄປເລີຍພີ່ນ້ອງເອີຍ. ຖ້າເມື່ອຍວຽກເມື່ອຍງານນີ້ກະເປັນຕາມາຍ່າງໄດ໋ພີ່ນ້ອງ ສົດຊື່ນເດ້ ແບບຄັນເປັນປ່າເປັນຈັ່ງຊີ້ນະພີ່ນ້ອງເອີຍ ສົດຊື່ນໃຈແນວໜຶ່ງເດ້. ມັນກໍບໍ່ໄດ້ຫ່າງໄກຈາກຕົວເມືອງປານໃດພີ່ນ້ອງເອີຍ ຄັນຂີ່ລົດເມກະຊິບຶດດຽວ ປະມານ 30 ນາທີ ແລ້ວກະຊິມາຮອດພີ່ນ້ອງເອີຍ ອາດຈະມາເຫັນແບບນີ້. ອັນນີ້ເພິ່ນກະຊິເອົາໄວ້ໃຫ້ປະເພດນົກແມ່ນບໍ່ເນາະພີ່ນ້ອງ ບໍ່ ຈະໄວ້ໃຫ້ນົກໃຫ້ກະຮອກແຫຼະນີ້ ແນວນີ້ ອາຫານທີ່ຄົນມາຍ່າງຫຼິ້ນລະ ເພິ່ນກະຊິເອົາໃຫ້ນົກໃຫ້ໜູກິນ. ຄົນຍ່າງມາຫຼິ້ນບໍ່ຂາດເນາະ ເອົາລົດເອົາລາງມາໄວ້ນີ້ພີ່ນ້ອງເອີຍ ຄືວ່າສາຍທີ່ແບບເອົາລົດເອົາຫຍັງແບບມາຕັ້ງແຄມຕັ້ງຫຍັງຫັ້ນນະພີ່ນ້ອງ ຈະເອົາລົດມາໄວ້ນີ້ ຫຼືວ່າເອົາເຄື່ອງເອົາຂອງມາໄວ້ນີ້ ນີ້ ເພາະວ່າຈະມີລົດພີ່ນ້ອງ ມີລົດມີລາງເພິ່ນເອົາມາປະໄວ້. ຈະມີລົດເມນຳສົ່ງນັກທ່ອງທ່ຽວໄດ໋ນີ້. ຊີວິດບ້ານເພິ່ນພີ່ນ້ອງເອີຍ ໃນລະດູນີ້ ຣັດເຊຍ ຮັງກະຮອກວ່ານີ້ພີ່ນ້ອງ ບ່ອນກະຮອກນອນໄດ໋ນີ້. ໜ້າຈະແມ່ນບໍ່ເນາະ ຈະມີເສື້ອຜ້າທີ່ກະຮອກນອນ. ຖືວ່ານີ້ກໍອີກບ່ອນໜຶ່ງນີ້ທີ່ເຂົ້າໄປເນາະ ຍ່າງເຂົ້າໄປ ຈະເປັນຫົນທາງທີ່ ຢ່າວ່າຄັກນຳຫົນທາງນີ້ເດີພີ່ນ້ອງເອີຍ. ແຕ່ວ່າເພິ່ນເຮັດອັນຫົນທາງນີ້ອ້ອມເລີຍນະ ອ້ອມປ່າເລີຍນະພີ່ນ້ອງ ແບບອາໄສຂີ່ລົດຖີບ. ຄັນແມ່ນຮອບໜຶ່ງກໍຖືວ່າສົມຄວນແລ້ວພີ່ນ້ອງເອີຍ. ປາດໂທ້ ມັນຕ້ອງແມ່ນໝົດມື້ພຸ້ນໃດ໋ພີ່ນ້ອງ ຄັນຍ່າງອ້ອມປ່ານີ້ ກວ້າງປ່ານີ້ນະພີ່ນ້ອງເອີຍ. ຄັກຫົນທາງນີ້ເນາະ. ປາດໂທ້ ມີໄວ້ຢູ່ບ້ານເຮົາເດ້ແນວນີ້ນະ. ເຮັດສວນແນວນີ້ໄວ້ຂີ່ລົດຫຼິ້ນຍາມມື້ແລງນະ. ໂອ້ ເລີກວຽກເລີກງານ ຜ່ອນຄາຍສະໝອງຂະໜາດໃດນີ້ພີ່ນ້ອງເອີຍ. ຖືວ່າເຮົາຊິຖ່າຍໃຫ້ເບິ່ງຈັກເລັກຈັກນ້ອຍເດີພີ່ນ້ອງ ເພາະວ່າຕາເວັນຕົກດິນປາບນີ້ ເຮົາເຢັນຂະໜາດໃດນີ້ພີ່ນ້ອງເອີຍ. ແລ້ວຈັກໜ້ອຍເຮົາຊິອອກເມືອພີ່ນ້ອງເອີຍ. ສຳລັບມື້ນີ້ກະຊິຂໍຝາກຂອບອົກຂອບໃຈພີ່ນ້ອງທີ່ເຂົ້າມາຮັບຊົມ ເພື່ອສະໜັບສະໜູນຊີວິດຂອງເຮົາຢູ່ຣັດເຊຍພີ່ນ້ອງເອີຍ. ແຕ່ວ່າສ່ວນໃຫຍ່ປ່າໄມ້ກໍຖືວ່າຍັງບໍ່ອອກໃບເດີພີ່ນ້ອງ ເພາະວ່າມັນຍັງເປັນເດືອນ 4 ທີ່ຍັງຕິດຢູ່ໃນທ້າຍລະດູໜາວພີ່ນ້ອງເອີຍ. ເພາະວ່າອາກາດທີ່ໜາວມັນກໍບໍ່ສາມາດຈະອອກໃບອອກດອກໄດ້ເດ້ ຕົ້ນໄມ້ພີ່ນ້ອງ. ຖືວ່າອີກປະມານ 10 ປາຍຫາ 20 ມື້ ໜ້າຈະເລີ່ມໝົດຄັກລະໜາວພີ່ນ້ອງ ຢູ່ຣັດເຊຍນະ. ເຮົາກໍຊິຊອກຫາສັດເດ້ພີ່ນ້ອງ ເຮົາກໍຢາກເຫັນຕົວຮອກຕົວຫຍັງພີ່ນ້ອງ ຫຼືວ່າຢ້ານຄ່ຳແລ້ວແມ່ນນອນເບິດແລ້ວບໍ່ຈັກພີ່ນ້ອງເອີຍ. ເອົາພີ່ນ້ອງ ຖືວ່າມື້ນີ້ເຮົາຊິຈົບຄລິບສ່ຳນີ້ເດີພີ່ນ້ອງເອີຍ. ຖືວ່າປ່ານີ້ມັນໃຫຍ່ພີ່ນ້ອງ ເຮົາກໍຍັງບໍ່ສາມາດທີ່ຈະຍ່າງອ້ອມໝົດໄດ້ເລີຍພີ່ນ້ອງເອີຍ ເພາະວ່າຕ້ອງແມ່ນຂີ່ລົດຖີບ ຫຼືວ່າຍ່າງ ຕ້ອງໄດ້ໃຊ້ເວລາດົນພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍຊິຈົບຄລິບສ່ຳນີ້ ຖືວ່າຊິຖ່າຍເບິ່ງພີ່ນ້ອງຄ່າວໆເລີຍ ຢູ່ບ້ານເພິ່ນ. ເອົາພີ່ນ້ອງ ສຳລັບມື້ນີ້ເຮົາຊິອອກເມືອແລ້ວເດີພີ່ນ້ອງເອີຍ. ຂອບໃຈເດີທີ່ເຂົ້າມາຮັບຊົມຊີວິດຢູ່ຣັດເຊຍພີ່ນ້ອງເອີຍ ວ່າເປັນໃນຊ່ວງຂອງຊີວິດຂອງເຮົາທີ່ເປັນໄວໜຸ່ມທີ່ມາຢູ່ຣັດເຊຍພີ່ນ້ອງເອີຍ. ຖືວ່າໃນການມາໃຊ້ຊີວິດຢູ່ພີ້ພີ່ນ້ອງເອີຍ ຖືວ່າເຮົາເລີຍໄດ້ເຮັດຊ່ອງຢູທູບເພື່ອຖ່າຍທອດວິຖີຊີວິດຢູ່ທາງນີ້ໃຫ້ພີ່ນ້ອງໄດ້ເບິ່ງທາງບ້ານ. ຖືວ່າເຮົາກະບໍ່ມີຫຍັງພີ່ນ້ອງເອີຍ ຂອບໃຈຫຼາຍໆທີ່ເຂົ້າມາຮັບຊົມເພື່ອສະໜັບສະໜູນຊ່ອງນ້ອຍໆນີ້ພີ່ນ້ອງເອີຍ. ເພື່ອອາດຈະເຕີບໃຫຍ່ໃນອະນາຄົດຂ້າງໜ້າ ກະບໍ່ຮູ້ກັນ ອັນນັ້ນກະຕ້ອງເປັນອະນາຄົດ ກະເປັນຄວາມຮູ້ຄວາມສາມາດຂອງເຮົາເອງພີ່ນ້ອງເອີຍ. ຄັນເຮົາມີຄວາມສາມາດເຮັດໄດ້ກະຈະໄດ້ພີ່ນ້ອງເອີຍ ເຮັດບໍ່ໄດ້ກະຊິໄດ້ສ່ຳນີ້ພີ່ນ້ອງເອີຍ ຄລິບກະໄດ້ ຖືວ່າບໍ່ມີຫຍັງ ຂອບໃຈຫຼາຍໆພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຊິອອກເມືອ ເພາະວ່າຕາເວັນມັນຊິຕົກດິນແລ້ວໄດ໋ນີ້ ມັນຊິຕົກດິນແລ້ວມັນກະຈະໜາວພີ່ນ້ອງເອີຍ ໜາວເຮົາກະຊິຢ້ານເປັນຫວັດເປັນໄອ ເຮົາຊິອອກເມືອ ໄວ້ເຈີກັນໃໝ່ມື້ໜ້າພີ່ນ້ອງ. ສຳລັບມື້ນີ້ ບາຍບາຍ ເດືອນ 4 ເດີພີ່ນ້ອງເອີຍ ອາກາດຢູ່ພີ້.